ອີ່ມສຸກເດລີ ພ້ອມໃຫ້ບໍລິການແລ້ວ. ສະຖານີອີ່ມສຸກ ສູນລວມອາຫານ ແລະ ເຄື່ອງດື່ມຄົບຊຸດໃນນະຄອນຫຼວງວຽງຈັນ. ວັນທີ 5 ມີນາ 2025 ສະຖານີອີ່ມສຸກ ຫຼື ອີ່ມສຸກສະເຕຊັນ ໄດ້ເປີດຮ້ານຂາຍຊີ້ນສົດ ແລະ ອາຫານທະເລສຸກ ອີ່ມສຸກເດລີ ຢ່າງເປັນທາງການ ຢູ່ທີ່ບ້ານຊ້າງຄູ ເມືອງໄຊທານີ ນະຄອນຫຼວງວຽງຈັນ ເສັ້ນທາງຄິວລົດສາຍໃຕ້ເກົ່າ. ອີ່ມສຸກເດລີ ເປັນຮ້ານຂາຍຊີ້ນສົດທີ່ມີທັງໝູ ແລະ ງົວ ໃຫ້ເລືອກຫຼາກຫຼາຍ. ນອກຈາກນັ້ນ ຍັງມີອາຫານທະເລສົດ ເປັນຕົ້ນແມ່ນ ກຸ້ງ, ປາ, ປາໝຶກ ແລະ ນອກຈາກນີ້ແລ້ວ ກໍຍັງໄດ້ຈັດເປັນເຊັດຈຸ່ມດາດ ເພື່ອໃຫ້ລູກຄ້າສາມາດຊື້ກັບບ້ານອີກດ້ວຍ. ໃນໂອກາດອີ່ມສຸກສຸກີ້ສະຫຼອງເປີດຮ້ານໃໝ່ ກໍຄືຮ້ານອີ່ມສຸກເດລີ ທາງຮ້ານໄດ້ຈັດໂປຣໂມຊັນພິເສດ ຊື້ສາມແຖມໜຶ່ງ ເຊິ່ງເລີ່ມແຕ່ວັນທີ 7 ຫາ 13 ມີນາ 2025 ນີ້. ທ່ານ ເອກະສິດ ວິລະດາ ຜູ້ອຳນວຍການໃຫຍ່ ໄດ້ຂຶ້ນກ່າວເປີດງານວ່າ ສະຖານີອີ່ມສຸກໄດ້ເປີດໃຫ້ບໍລິການມາແລ້ວ 1 ປີ ເຊິ່ງຜູ້ບໍລິຫານ ແລະ ໃຫ້ບໍລິການເປັນຄົນລາວທັງໝົດ 100%. ໂດຍສະຖານີນີ້ຖືວ່າເປັນບ່ອນພັກຜ່ອນທີ່ປະກອບດ້ວຍຫຼາຍຮ້ານ ທີ່ອຳນວຍຄວາມສະດວກສະບາຍໃຫ້ກັບຜູ້ຂັບຂີ່ທີ່ຜ່ານມາຖະໜົນເສັ້ນໄກສອນ ພົມວິຫານ. ໃນສະຖານີມີທັງຮ້ານບຸບເຟຈຸ່ມດາດ, ຮ້ານຂາຍຊີ້ນສົດ ແລະ ທະເລສົດ, ຮ້ານກາເຟ, ຂົນສົ່ງ ແລະ ມີຕູ້ສາກສຳລັບລົດໄຟຟ້າ. ນອກຈາກນີ້ ຍັງມີຫ້ອງນ້ຳ ແລະ ບ່ອນນັ່ງພັກຜ່ອນຢ່ອນໃຈ ໃຫ້ລູກຄ້າຈອດພັກກ່ອນເດີນທາງໄກ ດ້ວຍທີມງານຄົນລາວລຸ້ນໃໝ່. ອີ່ມສຸກພ້ອມໃຫ້ບໍລິການ. ສະຖານີເປີດໃຫ້ບໍລິການທຸກມື້ 24 ຊົ່ວໂມງ, ສາມາດແວ່ໃຊ້ບໍລິການໄດ້ທຸກເວລາ.